ອັນນີ້ຢູ່ໃນງານບຸນບັ້ງໄຟເມືອງພີນ ແຂວງສະຫວັນນະເຂດ ຢູ່ທີ່ອັນນັ້ນ ເສດຖະມ່ວງ ເປັນງານບຸນໃຫຍ່ ຮອບນີ້ແຫຼະທີ່ວ່າມາຝົນຕົກ ເທດສະການ ໜ້າຈະຊ່ວງທ້າຍໆຂອງບຸນບັ້ງໄຟແລ້ວລະ. ໂອ້ ອັນນີ້ເປັນຮ້ານຄ້າ ດຽວເຮົາຊິພາ ມັນຊິມີບັ້ງໄຟແສນ ມັນເປັນງານເທດສະການໃຫຍ່ເລີຍເດ້ ມັນຈະບໍ່ຄືທາງອັນເມືອງພີນ ອັນນີ້ເອີ້ນວ່າເຂດເທດສະບານເສດຖະມ່ວງ. ໂອ້ ມາເຈີຜູ້ສາວສອງຄົນ ອໍ ຄືຕຸ້ຍແທ້ ຄືຕຸ້ຍແທ້ ຕຸ້ຍອີ່ຫຼີ ຕາຍແລ້ວ ຕາຍແລ້ວ ຕາຍແລ້ວ. ໂອ້ໂຫ ຝົນກໍຕົກ ແຮງຕົກແຮງຄັກ. ອັນນີ້ ບັດນີ້ໄປຕັ້ງເຂົ້າ ມັນກະຊ່ວງຈັງຫວະເໝາະເຈາະກັບຕອນທີ່ຝົນຕົກເລີຍນະ ມັນຕະເລຕະລາດນະ ຄັນເມົາລົມພ້ອມ ຖືວ່າຄັກ ຖືວ່າມ່ວນເນາະ ບຸນບັ້ງໄຟປາງ ແຕ່ວ່າຢູ່ບ້ານພີນຊຸດແລ້ວນີ້ມັນກະບໍ່ປານໃດ ມັນຢາກໄກຈາກວົງດົນຕີໂພດ.